ຫຼັງຈາກເຮົາດຳເນີນການມາໄດ້ນີ້ ການກໍ່ສ້າງສາລາໂຮງທຳຂອງເຮົານີ້ກະໄດ້ 1 ເດືອນ ໄດ້ 1 ເດືອນກັບ 15 ວັນເນາະ ໃນການສ້າງສາລາໂຮງທຳຂອງເຮົາໃນ ຢູ່ທີ່ວັດບ້ານຕາດຂະແດງ ເມືອງອາດສະພອນ ແຂວງສະຫວັນນະເຂດ ມາອັບເດດໃຫ້ສັດທາອອກຕົນຍາດໂຍມໄດ້ເບິ່ງຕື່ມອີກ ວ່າເຮົາສ້າງສາລາໂຮງທຳຂອງເຮົາໄປຮອດຂັ້ນຕອນໃດແລ້ວເນາະ. ຄືປັດຈຸບັນນີ້ເຮົາກຳລັງຕຽມຈະເທຄານ ເທຄານສາລາ ເທຄານລຸ່ມຂອງສາລາເນາະ ເຮົາກຳລັງເອົາແບບເຂົ້າ. ມື້ນີ້ເປັນມື້ ຕອນນີ້ເປັນວັນ ຕອນນີ້ເປັນຕອນເຊົ້າ 7 ໂມງ 13 ນາທີ ຂອງວັນພຸດ ວັນທີ 1 ເດືອນ 2 2024 ນີ້ແຫຼະ ຍາດໂຍມທັງຫຼາຍ ພາບບັນຍາກາດ ຊິພາຍາດໂຍມມາເບິ່ງວ່າຮອດໃສແລ້ວ ການສ້າງສາລາໂຮງທຳເຮົາ ແລະ ນີ້ແຫຼະ ສັດທາຍາດໂຍມທັງຫຼາຍ 16 ຄູນ 25 ຫ້ອງນີ້ ຫ້ອງນີ້ເປັນຫ້ອງໂຖ ຫ້ອງບ່ອນອັນ ລຸ່ມບ່ອນພະພຸດທະຮູບ ຕາເວັນອອກຈະອອກທາງນີ້ເນາະ ເຮົາກະປິ່ນຂ້າງໃສ່ຕາເວັນ ບໍ່ແມ່ນປິ່ນໜ້າໃສ່ຕາເວັນເນາະ ເຮົາປິ່ນຂ້າງໃສ່ ກະຖືກຕາມຮວງຈຸ້ຍຢູ່. ເຮັດເປັນຫ້ອງລຸ່ມ ຫ້ອງເກັບເຄື່ອງຕອນນີ້ ເຮົາບໍ່ໄດ້ເອົາດິນເຂົ້າໄປຕອນນີ້ເນາະ. ມື້ນີ້ເຮົາກະຕີແບບຄືເກົ່າ ຫຼັງຈາກມື້ວານນີ້ກະບຸກ ຫຼາຍມື້ທີ່ຜ່ານມາເຮົາກະສຸມໃສ່ໃນການມັດເຫຼັກນີ້ແຫຼະ ມັດເຫຼັກຕະແກງ ມັດເຫຼັກເນາະ ສຸມໃສ່ໃນການເຮັດມັດເຫຼັກນີ້ແຫຼະ. ຊິພາຍາດໂຍມທັງຫຼາຍມາເບິ່ງ ເລາະເບິ່ງ ນັບແຕ່ວາງແບບຂຸດຂຸມພຸ້ນແຫຼະ ຈົນຮອດຂັ້ນຕອນຂຸດຂຸມ ຂຸດຂຸມກະ 24 ຂຸມ ເລິກ 130 ກວ້າງ 130 ເນາະ ຂຸມ ຂະໜາດຂອງຂຸມ ຂຸມຂອງສາລາ ຂອງເສົາສາລາ. ຍາດໂຍມມາເບິ່ງ ມື້ນີ້ເຮົາກະສຸມໃສ່ຄືເກົ່າ. ເຮົາທັງຫຼາຍມາຕັດບັນຫາອັນນີ້ຢູ່ທີ່ຕົ້ນເຫດຄືຕົວເຮົາເອງ ພີ່ນ້ອງເອີຍ. ເຮົານີ້ເກີດຂຶ້ນໄດ້ອາໄສແມ່ມານດາ ທັງອາໄສພະຄຸນພໍ່ບິດາ ຕອນນີ້ເປັນຕອນເຊົ້າຂອງວັນທີ 1 ສອງຮຽນລ້ຽງ ລຳແຮລິງລຳ ບໍ່ມີຄຳເດືອດຮ້ອນ ອຸ່ນເນື້ອສະບາຍຄີງ. ພໍ່ແມ່ພຽນພ່ຳລ້ຽງ ຄືດັ່ງດວງຈິດ ຄວາມຜິດເພິ່ນບໍ່ເຄີຍຖື ໃຫ້ອະໄພບຸດຕານ້ອຍ. ຍາມເມື່ອເຈັບປ່ວຍໄຂ້ ໂລກໄພມາບັງບຽດ ພໍ່ແມ່ແຍງດູເຝົ້າ ໝົດມື້ບໍ່ໄດ້ນອນ ພີ່ນ້ອງເອີຍ. ອັນນີ້ເປັນພາບລວງສູງ ທີ່ເຮົາຖ່າຍໃຫ້ເບິ່ງ. ເຄືອທັງສອງຮຽນລ້ຽງ ລຳແລລິງລຳ ບໍ່ມີຄຳເດືອດຮ້ອນ ອຸ່ນເນື້ອສະບາຍຄີງ ພີ່ນ້ອງເອີຍ. ພໍ່ແມ່ພຽນພ່ຳລ້ຽງ ຄືດັ່ງດວງຈິດ ຄວາມຜິດເພິ່ນບໍ່ເຄີຍຖື ໃຫ້ອະໄພບຸດຕານ້ອຍ. ຍາມເມື່ອເຈັບປ່ວຍໄຂ້ ໂລກໄພມາບັງບຽດ ພໍ່ແມ່ແຍງດູເຝົ້າ ໝົດມື້ບໍ່ໄດ້ນອນ. ຍ້າຍ ຍ້າຍເລີຍ. ເອີຍ ນີ້ແຫຼະ ສັດທາຍາດໂຍມ ສາມັກຄີ ພາກແລງ ມາຊ່ອຍກັນຄົນລະເລັກຄົນລະໜ້ອຍ. ເທຄານມື້ນີ້ເນາະ ຫຼັງຈາກມື້ເຊົ້ານີ້ເຮົາໄດ້ຕີເຂົ້າແບບ ຕອນແລງນີ້ເຮົາໄດ້ເທຄານ. ບໍ່ເບິດບໍ່? ໂອ້ ກະຮອດນັ້ນໄດ້ຢູ່. ບັດເລງກ່ອນ ຕັກ ຕັກ ຕັກ. າດໂຍມທັງຫຼາຍ, ມື້ນີ້ຈະໄດ້ມາອັບເດດອີກເທື່ອໜຶ່ງ ໃນການສ້າງສາລາໂຮງທຳຢູ່ວັດບ້ານຕາດຂະແດງ ເມືອງອາດສະພອນ ແຂວງສະຫວັນນະເຂດ. ຕອນນີ້ເຮົາເທຄານຖືວ່າສຳເລັດເສັດສິ້ນແລ້ວ. ມື້ນີ້ເຮົາກໍໄດ້ເອົາລົດມາເພື່ອຈະເອົາດິນເຂົ້າມານີ້ເນາະ, ເອົາດິນເຂົ້າມາປະມານ ຖົມເຕັມໝົດເລີຍນີ້ນະ, ຖົມແຕ່ລະຫ້ອງ ແຕ່ລະຫ້ອງ. ສັດທາຍາດໂຍມ ຂໍອະນຸໂມທະນານຳຄະນະສັດທາຍາດໂຍມທຸກໆຄົນ, ບໍ່ວ່າຈະຢູ່ພາຍໃນປະເທດ ຕ່າງປະເທດກໍດີ, ກໍຂໍໃຫ້ຍາດໂຍມທັງຫຼາຍທີ່ໄດ້ ຜູ້ທີ່ຮ່ວມບໍລິຈາກປັດຈຸປັດໄຈ ມາຮ່ວມສ້າງສາສາລາຫຼັງນີ້ ກໍຂໍໃຫ້ຢູ່ດີມີແຮງ ຍາດໂຍມທັງຫຼາຍ, ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ເຖິງມະນຸດສົມບັດ ສະຫວັນສົມບັດ ແລະ ພະນິບພານສົມບັດໝົດທຸກຄົນດ້ວຍເຖີດ. ອັນນີ້ຄືພາບບັນຍາກາດ ຕອນນີ້ມາອັບເດດ ຫຼັງຈາກເຮົາສຸມໃສ່ໃນເດືອນຜ່ານມາ, ເຮົາສ້າງມານີ້ກໍໄດ້ 1 ເດືອນກັບ 20 ວັນເນາະ, 1 ເດືອນກັບ 20 ວັນ, ເດືອນໜຶ່ງກັບ 20 ມື້ ທີ່ເຮົາດຳເນີນການ ນັບຕັ້ງແຕ່ວາງແບບບ່ອນຂຸດຂຸມ ຈົນຮອດຂັ້ນຕອນຂອງການຂຸດຂຸມ, ຈົນຫຼັງຈາກຂຸດຂຸມແລ້ວ ເຮົາກໍເທກັນປອກກັນເປື້ອນເຂົ້າໃນ ລົງຂຸມພຸ້ນລະ. ຫຼັງຈາກນັ້ນເຮົາກໍໄດ້ເທເສົາ, ເທເສົານີ້ ເທເສົາຕົວນີ້ 24 ເສົາ ແລ້ວກໍຂຸດຂຸມກໍ 24 ຂຸມ, ແລ້ວກໍຕໍ່ມາເຮົາກໍໄດ້ກໍ່ເອົາດິນຈີ່ມາກໍ່ ເອົາດິນຈີ່ມາກໍ່ຂຶ້ນ ປະມານ ບໍ່ແມ່ນປະມານເນາະ ໝົດຢູ່ 26,000 ກ້ອນດິນຈີ່ເນາະ, ດິນຈີ່ທີ່ເຮົາກໍ່ພື້ນ ສະເພາະແຕ່ພື້ນໄດ໋ນີ້ ບໍ່ໄດ້ເວົ້າເຖິງເສົາຂຶ້ນໄປອີກ. ອັນນີ້ສະເພາະແຕ່ພື້ນ, ອັນນີ້ກະໝົດເງິນຫຼາຍເຕີບເນາະ ທີ່ເຮົາໄດ້ສ້າງກັນມານີ້. ແລະ ທາງນີ້ກໍເປັນບ່ອນຫ້ອງໂລ່ງ ກໍຄືຫ້ອງໄວ້ເກັບເຄື່ອງຕ່າງໆເນາະ. ບ່ອນນີ້ເປັນລວງໝົດເລີຍນະ ຍາວ ລວງ ຄວາມຍາວຂອງມັນ ແມ່ນໝົດເລີຍລະເນາະ ຫ້ອງລວງ. ແຕ່ວ່າແຖວນີ້ແມ່ນເອົາດິນມາໃສ່ຖົມໝົດແຖວນີ້ເນາະ ໃສ່ແຕ່ລະບ່ອນ. ຄະນະສັດທາຍາດໂຍມ ມາອັບເດດໃຫ້ສັດທາຍາດໂຍມທັງຫຼາຍໄດ້ເບິ່ງ. ຕອນນີ້ເອົາເຄື່ອງ ເອົາແບບ ເອົາຫຍັງອອກແລ້ວ ເພື່ອຈະໄດ້ຕຽມເອົາດິນເຂົ້າມາໃສ່. ແລະ ມື້ອື່ນເນາະ ເຮົາກໍຊິໄດ້ເອົາດິນ ເລີ່ມເອົາດິນເຂົ້າມາໃສ່ ມື້ອື່ນນີ້ເປັນຕົ້ນໄປ. ສະບາຍດີ ຈະເລີນພອນເດີ ສັດທາຍາດໂຍມທັງຫຼາຍ. ມື້ນີ້ແມ່ນມື້ເອົາດິນເຂົ້າມາຖົມສາລາໂຮງທຳຢູ່ວັດບ້ານຕາດຂະແດງ ເມືອງອາດສະພອນ ແຂວງສະຫວັນນະເຂດ. ມື້ນີ້ແມ່ນມື້ວັນທີ 8 ເດືອນ 2 2024 ເວລາ 16 ໂມງຕອນນີ້ ຫຼືວ່າ 4 ໂມງປາຍໜ້ອຍໜຶ່ງ. ຕອນນີ້ລົດເພິ່ນກຳລັງດຸດດິນ ເພື່ອຈະໄດ້ຖົມສາລາໂຮງທຳຫຼັງນີ້ ເພື່ອຈະໄດ້ຕຽມເທຄານ ຫຼືວ່າເຮັດເສົາເນາະ ສາລາໂຮງທຳ. ຫຼັງຈາກຫຼາຍມື້ທີ່ຜ່ານມານີ້ ເຮົາກໍໄດ້ສຸມໃສ່ໃນການເທຄານ ແລ້ວກະຫຼາຍມື້ອີກຜ່ານມາ ກໍຄືເຮົາໄດ້ສຸມໃສ່ໃນການເຮັດ ກໍ່ພື້ນດິນ ກໍ່ຈາກພື້ນດິນນັ້ນແຫຼະເນາະ. ອັນນີ້ກະສັດທາຍາດໂຍມເພິ່ນກໍມາເຮັດ ມາດຸດເອົາດິນເຂົ້າມາໃສ່ສາລາໂຮງທຳຫຼັງນີ້. ລົດເພິ່ນເອົາດິນມາໃສ່ ຖືວ່າຖົມ ຖົມຄວາມສູງປະມານ 2 ແມັດ ແຕ່ພື້ນມາຫານີ້ເນາະ ໃຫ້ລົດເພິ່ນເອົາມາ ເອົາດິນມາຖົມໃສ່ ນັ້ນແຫຼະ. ສັດທາຍາດໂຍມທັງຫຼາຍໄດ້ມາເບິ່ງ. ຂໍໃຫ້ຍາດໂຍມທັງຫຼາຍຢູ່ດີມີແຮງ ບຸນຄ້ຳບຸນຊູ ສຸຂະພາບແຂງແຮງເດີ ທີ່ໄດ້ເບິ່ງຄລິບວິດີໂອນີ້. ກຳລັງເອົາດິນເຂົ້າມາຖົມ. ສ່ວນໂຕນີ້ແມ່ນເອົາເກັບໄວ້ ຫ້ອງນີ້ເກັບໄວ້ ບໍ່ໄດ້ຖົມ ບໍ່ໄດ້ເອົາດິນໃສ່ເນາະ ເກັບໄວ້ເຮັດຫ້ອງເກັບເຄື່ອງ. ຄວາມສູງ 2 ແມັດ ຕັດຄື ຄວາມສູງນີ້ຖ້ວມຫົວອາດຕະມາ 2 ແມັດເລີຍເນາະ ຄວາມສູງ.